ສະບາຍດີທ່ານຜູ້ຊົມທຸກທ່ານເນາະ, ມື້ນີ້ພົບກັບຂ້າພະເຈົ້າ ຂະກັນ ສັນຍາບານເນາະ. ກໍຄືມື້ນີ້ເນາະ ກໍຄືເປັນມື້ສຸດທ້າຍສຳລັບທຣິບທ່ອງທ່ຽວກຸງເທບຈັນທະບູລີເນາະ. ຕອນນີ້ເຮົາກໍເປັນມື້ສຸດທ້າຍສຳລັບການທ່ອງທ່ຽວຄັ້ງນີ້. ຕອນນີ້ເອງເຮົາກໍຢູ່ສະຖານທີ່ສຳຄັນເນາະ ຂອງປະເທດໄທເນາະ ທີ່ວ່າໄດ້ນຳພາທີມງານບໍລິສັດພາສໂກລາວມາທ່ອງທ່ຽວຄັ້ງນີ້ເນາະ. ຂ້າພະເຈົ້າເອງກໍຍັງໄດ້ຮັບກຽດຈາກຕົວແທນເນາະ ປຸ໋ຍກະເສດນາໂນລາຍໃຫຍ່ ແລ້ວກໍຍັງເປັນຄະນະຂອງບໍລິສັດທີ່ວ່າເພິ່ນມາທ່ອງທ່ຽວກັບເຮົາເນາະ. ຂ້າພະເຈົ້າເອງກໍຊິສຳພາດຄວາມຮູ້ສຶກເນາະ ຄວາມຮູ້ສຶກເພິ່ນທີ່ວ່າມາທ່ຽວກັບເຮົາຄັ້ງນີ້ ວ່າເພິ່ນນີ້ຮູ້ສຶກແນວໃດແດ່ເນາະ. ສະບາຍດີ ອາຈານ ແນະນຳຊື່ແດ່ເຈົ້າ. ເຈົ້າ ສະບາຍດີ. ຄວາມຮູ້ສຶກເດີທີ່ເຮົາມາທ່ຽວຄັ້ງນີ້. ເຈົ້າ ເຮົາຂໍສະແດງຄວາມຂອບໃຈນຳທາງບໍລິສັດພາສໂກລາວເນາະ. ຂ້າພະເຈົ້າເອງຊື່ຈານສົມສະໝອນ ສອນບັນດິດ ຫຼື ຈານແອເນາະ, ມາຈາກບ້ານໜອງກັນ ເມືອງທ່າແຕງ ແຂວງເຊກອງ. ມື້ນີ້ເນາະ ຖືວ່າໄດ້ຮັບຄວາມອົບອຸ່ນຈາກບໍລິສັດພາສໂກລາວ ເນື່ອງວ່າເພິ່ນໄດ້ນຳພາທົວ ຫຼືວ່ານຳພາສະມາຊິກມາທ່ຽວຢູ່ປະເທດໄທເນາະ, ກໍຖືວ່າໄດ້ຮັບຄວາມຮູ້ ແລະ ກໍໄດ້ຮັບຄວາມເບີກບານມ່ວນຊື່ນຫຼາຍທີ່ສຸດ. ເປັນຕົ້ນກໍຄືສິ່ງທີ່ເຮົາຄາດຫວັງ ແຕ່ມັນເໜືອຄາດຫວັງ ເປັນຕົ້ນວ່າ ເຮົາມາຄັ້ງນີ້ຖືວ່າມາເກັບກ່ຽວປະສົບການກໍແມ່ນ ມາທ່ຽວກໍແມ່ນ ແລະ ກໍໄດ້ກຳໄລຫຼາຍກວ່າ. ບໍລິສັດພາສໂກລາວເຮົານຳພາສະມາຊິກເຮົາມາທ່ຽວ 120 ກວ່າຊີວິດເນາະ ມາຮ່ວມໃນງານທີ່ຄັ້ງນີ້ ຖືວ່າໄດ້ເຫັນສິ່ງທີ່ໃໝ່ໆທີ່ເຮົາບໍ່ເຄີຍເຫັນ ແລະ ກໍໄດ້ທ່ຽວຄືນ້ຳທະເລເນາະ ຄືບ່ອນທີ່ວ່າ ຖືວ່າມີຄວາມພາກພູມໃຈຫຼາຍທີ່ສຸດ ແລະ ຮູ້ສຶກວ່າໄດ້ຮັບບົດຮຽນ ຫຼືວ່າໄດ້ຮັບສິ່ງໃໝ່ໆເຂົ້າມາສູ່ຊີວິດຂອງຕົວເອງ ແລະ ກໍຈະໄດ້ເກັບໄປເພື່ອບັນຍາຍສູ່ສະມາຊິກພາສໂກລາວ ຫຼືວ່າເອົາໄປຂາຍສິນຄ້າໃຫ້ມັນໄດ້ຄືເກົ່າ. ຖືວ່າມາຄັ້ງນີ້ເຮົາໄດ້ສິ່ງຫຼາຍຢ່າງເນາະ ໄດ້ປະສົບການຈາກ ເຈົ້າ ໄດ້ເຫັນສິ່ງໃໝ່ໆເນາະອາຈານເນາະ. ເຈົ້າ ໂອເຄເນາະ ຊ່ວງທ້າຍຢາກໃຫ້ອາຈານຝາກສຳລັບຜູ້ໃດຢາກຊົມໃຊ້ປຸ໋ຍເຂົ້າກະເສດນາໂນນຳເຮົາ ຫຼືວ່າຢາກມາທ່ຽວແບບເຮົາ ອາຈານຝາກຊ່ອງທາງຕິດຕໍ່. ເຈົ້າ ເຈົ້າ ເອົາເນາະ ສຳລັບອັນນັ້ນ ບໍລິສັດພາສໂກລາວຂອງເຮົາມີສິນຄ້າຢູ່ສາມຕົວຢ່າງເນາະ, ແຕ່ຕົວຢ່າງຫຼັກກໍຄືເວົ້າເລື່ອງປຸ໋ຍເຂົ້າກະເສດນາໂນ ທີ່ວ່າມາເພີ່ມພູນຜະລິດຜົນ ຫຼືວ່າອັນນັ້ນປັບປຸງດິນໃຫ້ເຮົາ. ຖ້າຜູ້ໃດສົນໃຈເນາະ ຢາກເປັນຕົວແທນ ຫຼືວ່າຢາກໄດ້ໄປໃສ່ສວນໃສ່ນາ ຊິເປັນສວນກາເຟກໍດີ ສວນຜັກ ຫຼືວ່ານາເຂົ້າກໍດີ ກໍຂໍເຊີນຕິດຕໍ່ນຳອາຈານສົມສະໝອນ ສອນບັນດິດ ຢູ່ບ້ານໜອງກັນ ເມືອງທ່າແຕງ ແຂວງເຊກອງ. ເບີໂທຄື 020 95001629 ຕິດຕໍ່ໄດ້ທຸກໆເວລາເນາະ, ເພາະວ່າອາຈານເອງກໍເປັນຕົວແທນຈຳໜ່າຍ ບໍ່ວ່າສິນຄ້າອື່ນເນາະ ອອກຈາກບໍລິສັດພາສໂກລາວເຮົາໂດຍຕົງເລີຍ ທີ່ວ່າຂ້າພະເຈົ້າໄດ້ຈຳໜ່າຍຢູ່ເມືອງທ່າແຕງເນາະ. ຂໍຂອບໃຈ ໂອເຄ ຂອບໃຈຫຼາຍອາຈານເນາະ.